ສະບາຍດີທຸກຄົນ, ມື້ນີ້ເຮົາກໍມາກິນໄຂ່ດິບກັນເນາະ. ນີ້ ໄຂ່ດິບອັນນີ້ມັນໄດ້ອັນມາດຕະຖານເດີ້, ມັນເປັນໄຂ່ດິບຂອງຍີ່ປຸ່ນ, ເຂົາກິນໄຂ່ດິບເປັນປົກກະຕິຢູ່ແລ້ວເນາະ. ມື້ນີ້ເຮົາມາກິນໝໍ້ໝໍ້. ນີ້ນ້ຳຈິ້ມອັນທີ່ເຮົາກິນມື້ນີ້ກໍມີອັນໄຂ່ດິບ ແລ້ວກໍງາເນາະ, ເພາະວ່າເລືອກນ້ຳອັນດຳ ແລ້ວກໍນ້ຳຊຸບທຳມະດາ. ນ້ຳຊຸບດຳຊິກິນກັບນ້ຳຈິ້ມໄຂ່, ຖ້ານ້ຳຊຸບອັນທຳມະດາຊິຈິ້ມກັບນ້ຳຈິ້ມງາເນາະ. ນີ້ກິນໄຂ່ນີ້ ຕອນແລກໆ ຄິດວ່າມັນຊິຄາວແນ່, ແຕ່ໃນຄວາມເປັນຈິງ ມັນກໍທຳມະດາໄດ໋, ພໍໄປກິນກັບອັນ ເຂົາເຮັດມາຖືກແລ້ວເນາະ, ນ້ຳດຳຫັ້ນນະ, ນ້ຳຊຸບນ້ຳດຳຫັ້ນນະ. ພໍມາຈິ້ມກັບໄຂ່ແລ້ວ ດ້ວຍຄວາມທີ່ໄຂ່ເຂົາມັນໄດ້ມາດຕະຖານ ມັນກໍບໍ່ໄດ້ຄາວໃດ໋, ກິນໄດ້ປົກກະຕິ ກະແຊບ ແບບເຂົາກໍອາແດັບມາຖືກ ຄືເຮົາອັນແກງໜໍ່ໄມ້ແລ້ວໃສ່ປາແດກນັ້ນລະ ຫຼືບໍ່ກໍອັນຕຳໝາກຫຸ່ງ ແລ້ວກໍໃສ່ສົ້ມ ໃສ່ປາແດກ ໃສ່ແມ່ນຫຍັງ ອາຫານຂອງເຂົາ ເຂົາກໍອາແດັບມາຖືກແລ້ວ ກິນໄປມັນກໍແຊບ ບໍ່ໄດ້ຄາວຄືທີ່ຄິດເນາະ. ກິນໄປແບບ ໂອ້ ສຸດຍອດ, ດົນໆກິນເທື່ອໜຶ່ງເນາະ, ພະຍາຍາມກິນ ແຕ່ວ່າດ້ວຍສະພາບຈິດໃຈບໍ່ຕຸ້ຍ.